ຂົ້າມາຮ່ວມ. ເອົາມາເບິ່ງເປັນກໍລະນີສຶກສາເນາະ. ເຫັນບໍ່ ກຳໄລມື້ນີ້ກະ 85 ເນາະ ໃຊ້ໃນການຄູນເງິນແດ່ 85 ຫຼຽນ. ມື້ໄດ້ໜ້ອຍ ມື້ໄດ້ຫຼາຍເນາະ. ສະບາຍດີ ສະບາຍດີເດີ ສະບາຍດີ. ເປັນຈັ່ງໃດມື້ນີ້ ເທຣດມີກຳໄລບໍ່? ພາກັນບວກເບິດແລ້ວບໍ່? ມາ ດຽວມາເບິ່ງນຳກັນທຸກຄົນເນາະ. ສຳລັບກຣາຟມື້ນີ້ກະຖືວ່າໂອເຄຢູ່ເນາະ ມັນກະເປັນເທຣນງາມຢູ່ເດ້ຊ່ວງນີ້. ດຽວມາເບິ່ງນຳກັນ ດຽວປັບສີໃໝ່ກ່ອນ ປຶບ. ໂອເຄທຸກຄົນເນາະ ມາ ສຳລັບຕົ້ນທຶນ 400 ຫຼຽນທຸກຄົນເນາະ ຂ້ອຍຈະບໍລິຫານຕົ້ນທຶນໃຫ້ຄຸນໄດ້ປະມານຫ້າອໍເດີເດີທຸກຄົນເດີເນາະ ຫຼືວ່າຫ້າໄມ້. ຖ້າວ່າເຮົາບໍ່ພາດເກີນຫ້າໄມ້ຕິດເນາະ ເຮົາມີກຳໄລແນ່ນອນເນາະ ບໍ່ວ່າຈະເທັກນິກຕົວໃດເນາະ. ກະແນ່ນອນທຸກຄົນເນາະ ຕາມຫຼັກການ ຕາມທີ່ວ່າໄດ້ສຶກສາມາເນາະ ມາວິເຄາະເຕັມທີ່ ແຕ່ມັນກະບໍ່ມີຄຳວ່າ 100% ເນາະ. ແລະ ວິທີການເດີນເງິນເນາະ ເຮົາກໍຕ້ອງເດີນແບບເຊຟໆກ່ອນເນາະ. ອໍເດີທຳອິດຂ້ອຍຈະໄປຢູ່ທີ່ 11 ຫຼຽນເດີທຸກຄົນເດີເນາະ ເສຍລະຄູນເປັນ 22 ເສຍຄູນເປັນ 44 ແລ້ວກໍ 88 ເນາະ ໄດ້ປະມານຫ້າອໍເດີ. ຖ້າບໍ່ພາດຫ້າໄມ້ນີ້ ໂອ້ຍ ເທຣດຈັ່ງໃດກໍມີກຳໄລເນາະ. ມາ ດຽວມາເບິ່ງນຳກັນ ຕາມທີ່ເບິ່ງແນວໂນ້ມເນາະ ຈຸດຕັດກັນຂອງອິນດິເຄເຕີຕົວນີ້ ມັນກໍເປັນຂາລົງລົງມາຫຼາຍເດີເນາະ. ຊ່ວງນີ້ນີ້ ຖືວ່າເປັນແນວໂນ້ມຂາລົງເນາະ ເອີ້ນວ່າຄ່ອນຂ້າງທີ່ຈະ ໂອ້ ແດງເນາະ ຄ່ອນຂ້າງທີ່ຈະແດງເນາະ ຫຼາຍກວ່າຂຽວເລີຍ ເບິ່ງຈາກແທ່ງທຽນເນາະ ຈຸດນີ້ເລີຍເນາະ. ແລະ ອິນດິເຄເຕີສອງເສັ້ນຕົວນີ້ເດີທຸກຄົນເດີເນາະ ມັນຍັງຂະໜານກັນເນາະ ມັນຍັງຢູ່ໃກ້ໆກັນຈັ່ງຊີ້ນີ້ ໃຫ້ເຮົາຕາມຂາຍລົງມາກ່ອນເນາະ. ຊ່ວງນີ້ລົງມາຮອດຖານແນວຮັບ ແລ້ວກໍມີໂອກາດທີ່ຈະໄຊເວໄດ້ເນາະ. ໂອເຄ ມາທຸກຄົນເນາະ ອໍເດີຕໍ່ໄປຈະເປັນອໍເດີແລກເດີເນາະ. ສຳລັບທຸກຄົນເນາະ ທີ່ວ່າເຂົ້າມາຮ່ວມເດີທຸກຄົນເດີເນາະ ຂ້ອຍກໍໄດ້ຢ້ຳເປັນປະຈຳເນາະ. ສຳລັບໃຜທີ່ມີງົບມີຕົ້ນທຶນ ຢາກເທຣດຕາມ ຕາມໄດ້ສ່ວນໄດ້ທຸກຄົນເນາະ. ຫຼັກໆ ແລ້ວກໍໃຫ້ວິເຄາະໄປນຳກັນເນາະ ຕ້ອງຍອມຮັບຄວາມສ່ຽງໃຫ້ໄດ້ເນາະ ອັນນີ້ເປັນສິ່ງສຳຄັນເນາະ. ມາບໍລິຫານທຶນຂອງຕົນເອງເນາະ ຫຼັກໆ ເຮົາກໍຕ້ອງໄດ້ຕັດສິນໃຈດ້ວຍຕົວເອງຫັ້ນແຫຼະເນາະ ເງິນຂອງເຮົາ. ມາ ເອົາເບິ່ງຂ້ອຍເທຣດເປັນກໍລະນີສຶກສາກໍໄດ້ເນາະ ບໍ່ມີງົບກໍເອົາເງິນເດໂມອອກມາ ເນັ້ນໃນການບໍລິຫານທຶນໃຫ້ເປັນເນາະ ເງິນເດໂມກໍເນາະ. ມີ 1000 ແລ້ວຊິອອລອິນ 1000 ໄປເລີຍນີ້ບໍ່ໄດ້ເດ້ເນາະ. ໂອເຄ ມາ ອໍເດີນີ້ທຸກຄົນເນາະ ສັງເກດເຫັນແລ້ວເນາະວ່າມີແທ່ງທຽນຂຽວມານີ້ຮອດສອງສາມແທ່ງແລ້ວເນາະ ແລະ ອໍເດີມື້ກີ້ນີ້ກະຖືວ່າຂຶ້ນໄປຂຽວແລ້ວ ມັນຍັງບໍ່ກາຍລົງມາເທື່ອທຸກຄົນເນາະ. ຖ້າວ່າມັນຍັງບໍ່ກາຍນີ້ ມີໂອກາດທີ່ຈະສະຫຼັບເປັນຂຽວໄດ້ເດີເນາະ. ໂອເຄທຸກຄົນເນາະ ອໍເດີນີ້ ມາ ດຽວຂ້ອຍຈະຂໍຕາມຊື້ໄປບາດໜຶ່ງເດີ. ກາຍລົງມາແລ້ວເນາະ ກາຍລົງມາແລ້ວ ແຕ່ວ່າ ໂອ້ ມັນລົງມາຍາວຈັ່ງຊີ້ນີ້ ມີໂອກາດສະຫຼັບຫຼາຍກວ່າເນາະ. ມາເບິ່ງນຳກັນວ່າຊິເປັນແນວໂນ້ມຂາລົງລົງຕໍ່ບໍ່ ມັນຊິລົງມາຮອດ 96,000 ມັນຊິກາຍບໍ່ເນາະ. ຖ້າວ່າມັນບໍ່ກາຍ ມີໂອກາດກັບຂຶ້ນໄປເນາະ. ໂອ້ ຍັງເປັນ ໂອ້ ທຸກຄົນເນາະ ທະລຸເລີຍ. ໂອ້ ລົງມາແຮງຂະໜາດເນາະ ປາດໂທ້ ສະແດງວ່າຍັງເປັນແນວໂນ້ມຂາລົງທຸກຄົນເນາະ ຍັງບໍ່ໄຊເວເທື່ອເນາະ ມັນຍັງລົງມາຕໍ່ໄດ້ຢູ່. ໂອເຄ ບໍ່ເປັນຫຍັງ ອໍເດີແລກ ປາດໂທ້ ລົງມາແຮງຂະໜາດເນາະ. ຕອນນີ້ນີ້ລົງມາຮອດ 68,000 ປາຍໆເລີຍເນາະ ສຳລັບບິດຄອຍ. ບໍ່ຄິດວ່າຊິລົງມາຫຼາຍຂະໜາດນີ້ເນາະ. ໂອເຄ ມາ ຖ້າແທ່ງນີ້ຍັງລົງມາແດງຍາວອີກເດີທຸກຄົນເດີເນາະ ຂ້ອຍຄິດວ່າມັນມີໂອກາດພັກໂຕໄດ້ເນາະ. ໂອເຄ ປັບເງິນເລີຍ ອໍເດີນີ້. ໂອເຄທຸກຄົນເນາະ ອໍເດີນີ້ວັດໃຈ ຊື້ເດີ ຊື້ເດີ ຊື້ເດີ. ໂອ້ ລົງມາຍາວຈັ່ງຊີ້ ຢ່າຟ້າວຂຶ້ນລູກ ຢ່າຟ້າວຂຶ້ນ. ໂອ້ ມັນຈົ່ງໃຊ້ໄວ້ຍາວຂະໜາດເນາະທຸກຄົນເນາະ ຈົ່ງໃຊ້ໄວ້ຍາວນີ້ອັນຕະລາຍເດີເນາະ. ຖ້າມັນລົງມາຍາວລະມັນປິດເຕັມນີ້ ໝັ້ນໃຈໄດ້ເນາະ ວ່າມັນຊິຂຶ້ນຂຽວໃຫ້ເຮົາໄດ້. ແຕ່ວ່າຕອນທ້າຍເນາະ ມີການຜັກດັນລາຄາຂຶ້ນໄປເນາະ. ນະ ອໍເດີນີ້ກໍຕ້ອງພັກໂຕໄດ້ແຫຼະ ເພາະວ່າລົງມາຫຼາຍແທ່ງແລ້ວເດ້ເນາະ. ລົງມາແລ້ວກໍຕ້ອງພັກໂຕກ່ອນ. ໂອເຄ ອີກຢ່າງທຸກຄົນເນາະ ແທ່ງທຽນມັນຫ່າງອອກຈາກສອງເສັ້ນໂຕນີ້ແລ້ວເນາະ. ຖ້າແທ່ງທຽນແດງຫ່າງແລ້ວມັນຊິກັບຂຶ້ນໄປເນາະ. ຄືແທ່ງນີ້ເຫັນບໍ່ ມັນຍັງຕິດກັບເສັ້ນໂຕນີ້ນີ້ ມັນມີໂອກາດທີ່ຈະລົງມາຕໍ່ໄດ້ທຸກເມື່ອເນາະ. ໂອເຄ ໄປກັນຕໍ່ທຸກຄົນເນາະ ເດີນເງິນເຊຟໆເນາະ. ຖ້າວ່າວິນແລ້ວເຮົາກໍກັບມາເດີນເລີ່ມຕົ້ນເນາະ. ມາເບິ່ງນຳກັນເດີທຸກຄົນເດີ. ຖ້າແທ່ງນີ້ເປັນແດງນີ້ ຂ້ອຍມັກຊື້ເດີເນາະ. ເບິ່ງຈາກເນັດວອລຸມແລ້ວກະມີໂອກາດສະຫຼັບໄດ້ເນາະ. ເຄ ເອົາ ຂໍຕາມຊື້ 1000 ເດີທຸກຄົນເດີເນາະ. ອໍເດີນີ້ມາເບິ່ງນຳກັນເນາະ ເພາະວ່າຢູ່ໃນໂຊນນີ້ນີ້ ມີໂອກາດສະຫຼັບເປັນໄປໄດ້ເນາະ ສຳລັບແທ່ງນີ້ເດີ. ມາເບິ່ງນຳກັນເນາະ ຖ້າລົງມາແດງຕໍ່ນີ້ ສະແດງວ່າກາບມັນຍັງບໍ່ທັນກັບໂຕເທື່ອເນາະ ມັນຍັງລົງມາຕໍ່ເລື້ອຍໆຢູ່ເນາະ. ໂອ້ ມາລຸ້ນເບິ່ງນຳກັນທຸກຄົນເນາະ ເພາະວ່າແທ່ງທຽນແດງໂຕນີ້ມັນນ້ອຍແດ່ນະເນາະ ເມື່ອກີ້ນີ້ເນາະ. ຖ້າມັນລົງມາຍາວນີ້ ໝັ້ນໃຈວ່າຈັ່ງໃດກໍຂຽວ. ຈັ່ງໃດ ຈັ່ງໃດ ຂຶ້ນໄດ້ບໍ່? ໂອ້ ນິ່ງກິບເລີຍທຸກຄົນເນາະ. ວິນແດ່ ພາດແດ່ ປະປົນກັນໄປ ໂອເຄ ບໍ່ເປັນຫຍັງ. ມາ ອໍເດີນີ້ເຮົາມາສັງເກດເບິ່ງດີໆ ຖ້າແທ່ງນີ້ເນາະທຸກຄົນເນາະ ເບິ່ງກ່ອນວ່າມັນຊິຂຶ້ນໄປສູງສ່ຳໃດ ວ່າມັນຊິຂຶ້ນ ໂອ້ ຍັງບໍ່ຂຶ້ນເນາະ ປັບເງິນມາ ອໍເດີນີ້ 22 ຫຼຽນ. ໂອເຄທຸກຄົນ ຖ້າແທ່ງນີ້ເປັນແທ່ງທຽນແດງຂ້ອຍຈະຊື້ເດີ ຖ້າເປັນແທ່ງທຽນແດງຂ້ອຍຈະຊື້ກ່ອນອີກບາດໜຶ່ງ ມາ ເພາະວ່າສັງເກດເບິ່ງແລ້ວນີ້ ເນື້ອທຽນເນາະ ມັນໃກ້ໆກັບແທ່ງກ່ອນໜ້ານີ້ ເຫັນບໍ່? ພຽງກັນເລີຍເນາະ ສາມແທ່ງທຽນແດງອີກ ເກີດມາເປັນສາມແທ່ງທຽນແດງນີ້ ມີໂອກາດຫັກໂຕໄດ້ ເພາະວ່າກ່ອນໜ້ານີ້ກໍສາມແທ່ງທຽນແດງຄືກັນ ແຕ່ວ່າແທ່ງນີ້ມັນຈະໜ້ອຍເດີທຸກຄົນເດີເນາະ. ຂຶ້ນໄປຍາວໆລູກ ໂອ້ ທຸກຄົນເນາະ ມັນຄືຂາລົງມາຄັກແທ້ວະ. ໂອ້ຍ ເຂົາເອີ້ນວ່າສາຍສວນໄດ໋ນີ້ເນາະ ດັກສວນຕະຫຼາດ ສາຍສວນເທຣນ. ໂອ້ ທຸກຄົນເນາະ ອຶບ ໂອ້ ຍັງລົງມາຕໍ່ໄດ້ເນາະ. ປ້າ ບິດຄອຍມັນຄືລົງມາແຮງແທ້. ໂອເຄ ພາດໄປສອງອໍເດີເນາະ ບໍ່ເປັນຫຍັງ ຍັງຊິວໆຢູ່ເນາະ ຍັງເປັນໄປຕາມແຜນຢູ່. ມາ ທຸກຄົນເນາະ ກະຖ້າເຮົາດັກສວນມັນຢ່າງດຽວຈັ່ງຊີ້ນີ້ອັນຕະລາຍເດີເນາະ ເພາະວ່າມັນລົງມາຍາວຈັ່ງຊີ້ເນາະ. ມາ ດຽວເຮົາມາເບິ່ງນຳກັນ. ໂອເຄທຸກຄົນເນາະ ອໍເດີນີ້ຊື້ 1000 ມາ. ຖ້າຊື້ແລ້ວຮອດສາມໄມ້ແລ້ວຍັງບໍ່ຂຶ້ນລະ ເຮົາຈະສັງເກດເບິ່ງດີໆແລ້ວເດ້. ປະ ອໍເດີນີ້ມີໂອກາດຂຶ້ນໄດ້ນະທຸກຄົນເນາະ ແຮງຂາຍມັນເລີ່ມເບິດແລ້ວເນາະ ເບິ່ງຈາກແທ່ງທຽນໂດຈິຈັ່ງຊີ້ເນາະ ແຮງຂາຍນີ້ເລີ່ມເບິດແລ້ວເນາະ. ຂຶ້ນໄປໄດ້ ອໍເດີນີ້ ຂຶ້ນໄດ້ນະ ຂຶ້ນໄດ້ນະ ຈັ່ງໃດກໍຕ້ອງພັກໂຕຂຽວໃຫ້ເຮົາ. ໂອ້ ທຸກຄົນເນາະ ຍັງລົງມາຕໍ່ເສີຍ ບໍ່ໄດ້ຕິ ໜຶ່ງ ສອງ ສາມ ສີ່ ຫ້າ ຫົກ ໂອ້ ຫົກແທ່ງ ຈັ່ງໃດ ໂອ້ ບໍ່ຂຶ້ນທຸກຄົນເນາະ. ປາດໂທ້ ພາດໄປສາມໄມ້ທຸກຄົນເນາະ 11 22 44 ໂອເຄ ສາຍສວນຈັ່ງຊີ້ແລ້ວເນາະ. ມາ ຖ້າສວນແລ້ວກໍຕ້ອງສວນໃຫ້ສຸດ. ມາ ດຽວເຮົາມາເບິ່ງນຳກັນເນາະ ລໍຈັງຫວະເບິ່ງດີໆ ແມ່ນຂຶ້ນຂຽວແລ້ວບໍ່ແທ່ງນີ້? ໂອເຄທຸກຄົນເນາະ ອໍເດີນີ້ຜ່ານກ່ອນເດີ ແປັບໜຶ່ງ. ອໍເດີນີ້ນີ້ມັກຂາຍແລ້ວ ມັນຂຶ້ນມາຂຽວສູງຈັ່ງຊີ້ນີ້ເນາະ ເພາະວ່າມັນມີໂອກາດລົງມາຕໍ່ໄດ້ເນາະ ແຕ່ວ່າໃນກໍລະນີເຮົາຊື້ໄປແລ້ວສາມໄມ້ແລ້ວເນາະ ໂອ້ ອໍເດີນີ້ກໍບໍ່ກ້າທັງມວນເນາະ. ດຽວລອງເບິ່ງນຳກັນເນາະ ຖ້າວ່າມັນຍັງເປັນຂາລົງຕໍ່ເດີທຸກຄົນເດີເນາະ ອໍເດີນີ້ນີ້ຈັ່ງໃດກໍຕ້ອງລົງມາແດງເນາະ ມັນພັກໂຕຊື່ໆເນາະ ເຫັນບໍ່? ແດງມາຫຼາຍໆແທ່ງເນາະ ແລ້ວເປັນຂຽວມາ ໂອ້ ຂາລົງງາມໆເລີຍເນາະ. ຈັ່ງໃດ ບໍ່ວ່າຊິຂຶ້ນໄປຂຽວໄດ້ເນາະ. ໂອເຄ ຖືວ່າລົງມາທຸກຄົນເນາະ. ເມື່ອກີ້ນີ້ກໍອຸດສ່າຕາມເນັດວອລຸ່ມໄປເນາະ ສາມອໍເດີນີ້. ມາ ດຽວມາເບິ່ງນຳກັນສຳລັບແທ່ງນີ້. ຖ້າວ່າແທ່ງນີ້ເປັນຂຽວເດີທຸກຄົນເດີເນາະ ມັນກາຍເສັ້ນໂຕນີ້ຂຶ້ນໄປນີ້ ເຮົາຈະຊື້ເນາະ. ອໍເດີທີສີ່ແລ້ວເດ້ບາດນີ້ເດ້. ມາ ຕາມສະເຕັບເນາະທຸກຄົນເນາະ. ໂອເຄທຸກຄົນເນາະ ອໍເດີນີ້ຊື້ເດີ ຊື້ເລີຍເນາະ ແຮ່ງຊື້ເຂົ້າມາແຊກສອງຈັງຫວະລະ. ມາ ເຫັນບໍ່? ມັນກາຍເສັ້ນສີສົ້ມໂຕນັ້ນຂຶ້ນໄປໄດ້ແລ້ວເນາະ. ອໍເດີນີ້ ມາລຸ້ນເບິ່ງນຳກັນ. ສັງເກດເບິ່ງຍ້ອນຫຼັງທີ່ຜ່ານມາເນາະ ເຫັນບໍ່? ມັນເປັນຂຽວມາໜຶ່ງ ແລ້ວກະເປັນຂຽວມາສອງ ແລ້ວກະໂຕນີ້ມັນຈະຂຶ້ນຂຽວ ໂຕນີ້ເປັນຂຽວມາໜຶ່ງ ເປັນຂຽວມາສອງເນາະ. ໂຕນີ້ສະຫຼັບຂຶ້ນໄປເປັນຂຽວໄດ້ ອໍເດີນີ້. ໂອ້ ຄືນິ່ງແທ້ ຂຶ້ນໄປຕິ ໄດ້ບໍ່? ປຶບ ຂຽວໄດ້ບໍ່? ໂອ້ ບໍ່ໄດ້ທຸກຄົນເນາະ. ກຳໄລແລ້ວອາຈານ ກຳໄລແລ້ວ. ໂອ້ໂຫ ກຳໄລວ່ະ ຂ້ອຍນີ້ຕິຂາດທຶນແລ້ວນີ້ນະ. ໂອ້ ລົບ 1 ຫຼຽນ ປັ້ນໄປຮອດ 13 ຫຼຽນ. ປາດໂທ້ ໂຕ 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 ມັນຄືມີແຕ່ແດງກັບແດງແທ້ທຸກຄົນ. ໂອ້ ເສຍດາຍເນາະ ຄິດວ່າແທ່ງນີ້ຈະຂຶ້ນໄດ້ທຸກຄົນເນາະ ຍັງຂຶ້ນບໍ່ໄດ້ເທື່ອເນາະ. ອໍ ອໍເດີນີ້ຜ່ານກ່ອນ. ຈຳຕ້ອງສົງໄສເດີ ອັນນັ້ນ ປັນງົບ 1 ຫຼຽນເດໂມຊື່ໆ ລອງເທັກນິກ. ໂອເຄ ກະຈັ່ງຊີ້ແຫຼະເນາະ ຢູ່ໆ ລະມັນລະນິ່ງເລີຍເນາະ ເຫັນວ່າມັນເລີ່ມທີ່ຈະໄຊເວແລ້ວເນາະ. ໂອ້ ທຸກຄົນເນາະ ມາເບິ່ງນຳກັນວ່າແທ່ງນີ້ມັນຈະຂຶ້ນຂຽວບໍ່ເນາະ ເພາະວ່າມັນເປັນແທ່ງທຽນນ້ອຍເກີນເນາະ. ເມື່ອກີ້ນີ້ນີ້ຄິດວ່າຈັ່ງໃດກໍຂຽວແລ້ວເນາະ ແຕ່ວ່າຕິດກັບເສັ້ນໂຕນີ້ເນາະ ບໍ່ເຄີຍເຫັນເລີຍສຳລັບບິດຄອຍເນາະ. ມາ ດຽວເຮົາມາເບິ່ງນຳກັນ. ໂອ້ ປິດເປັນຂຽວນ້ອຍເນາະ. ໂອເຄທຸກຄົນເນາະ ມາ ອໍເດີນີ້ເປັນອໍເດີທີຫ້າເນາະ ອໍເດີທີຫ້າ ອໍເດີຄູນເງິນ ອໍເດີທີຫ້າ. ໂອເຄ ມາ ເຮົາມາເບິ່ງນຳກັນ. ດຽວລອງເບິ່ງເນາະ ມາເບິ່ງຕອນທ້າຍນຳກັນ ຊິເປັນຈັ່ງໃດ. ໂອເຄ ຜ່ານກ່ອນເດີທຸກຄົນເດີ ລໍອີກໄມ້ໜຶ່ງເນາະ. ອໍເດີນີ້ນີ້ ຖ້າວ່າມັນທະລຸເສັ້ນສີຟ້າຂຶ້ນໄປນີ້ ຂ້ອຍໝັ້ນໃຈເນາະ ແຕ່ວ່າມັນບໍ່ທະລຸຂຶ້ນໄປເນາະ ກໍເລີຍເຮັດໃຫ້ເຮົານີ້ຕ້ອງໄດ້ລໍຈັງຫວະດີໆເນາະ. ມັນຂຶ້ນມາສາມແທ່ງທຽນຂຽວ ມັນມີໂອກາດພັກໂຕໄດ້. ດຽວມາເບິ່ງນຳກັນ ຊິມີກຳໄລບໍ່ມື້ນີ້. ຂາດທຶນໄປ 69 ຫຼຽນ. ມາ ດຽວເຮົາມາເບິ່ງນຳກັນເດີ. ໂອ້ ທຸກຄົນເນາະ ມັນເລີ່ມນິ່ງແລ້ວເນາະ ວິເຄາະຍາກເນາະ ແທ່ງທຽນມັນນິ່ງເກີນໄປ ກໍບໍ່ເປັນຫຍັງ. ດຽວເຮົາມາເບິ່ງນຳກັນ. ໂອເຄ ຂຶ້ນໄປຂຽວຈັ່ງຊີ້ ມາທຸກຄົນເນາະ. ອູ້ ຍັງລົງມາແດງເສີຍ. ໂອ້ ແທ່ງນີ້ ໂອເຄທຸກຄົນເນາະ ອໍເດີນີ້ເດີ ຖ້າວ່າມັນເປັນແທ່ງທຽນແດງລັກສະນະແບບນີ້ເນາະ ຂ້ອຍຈະຂໍຕາມຂາຍເດີທຸກຄົນເດີ ຕາມຂາຍ ຕາມຂາຍ ຕາມຂາຍ. ມາ ເພາະວ່າມັນລົງມາຍັງບໍ່ຈຳເນາະທຸກຄົນເນາະ ລົງມາຍັງບໍ່ຈຳ ມັນຈະລົງມາທົດສອບຖານແນວຮັບກ່ອນ. ບໍ່ວ່າຕາມຂາຍລົງມາໄມ້ດຽວນີ້ຊິຂຶ້ນຂຽວຊ້ຳ ແຮງຂາຍມາຫຼາຍເນາະ ແທ່ງນີ້ເນາະ ເຕັມຮ້ອຍເລີຍ ທະລຸຮອດສອງເສັ້ນໂຕນີ້. ອ້າວ ຈັ່ງໃດທຸກຄົນ? ໂອ້ ຂຶ້ນຂຽວງາມເລີຍບາດນີ້. ບໍ່ເປັນໄປຕາມແຜນ. ໂອ້ຍ ທຸກຄົນເນາະ ບໍ່ໄຫວ. ໂອ້ ພາດໄປຕາມສະເຕັບ ເຫຼືອງົບ 72 ຫຼຽນ. ໂອ້ໂຫ ທຸກຄົນເນາະ ຄິດວ່າຊິລົງມາຕໍ່ໄດ້ອີກແທ່ງໜຶ່ງ ບໍ່ໄດ້ທຸກຄົນເນາະ. ສັງເກດເບິ່ງຖານແນວຮັບມັນເນາະ ບໍ່ຜ່ານເນາະ ຈຸດນີ້ເນາະ ເສຍດາຍເລີຍ. ດຽວເບິ່ງກ່ອນເນາະ ດຽວເບິ່ງກ່ອນ ລໍຈັງຫວະເບິ່ງອີກຈັກໜ່ອຍເນາະ. ທີ່ຈິງລະ ຖ້າໃຫ້ເສັ້ນໂຕນີ້ຕັດຂຶ້ນເນາະ ຂ້ອຍຈັ່ງຕາມຊື້. ໂອ້ ຂາດທຶນແລ້ວເດ້ນີ້ເນາະ. ໂອ້ ທຸກຄົນເນາະ ຫ້າອໍເດີຕາມແຜນເລີຍ. ປາດ ອຸດສ່າວິນມາງາມໆ. ໂອ້ ວິນແຕ່ອໍເດີດຽວ ອໍເດີນີ້. ແຕ່ກໍບໍ່ເປັນຫຍັງ ມາ ຍັງມີງົບແກ້ມືຢູ່. ດຽວລໍຈັງຫວະ. ໂອ້ ເສຍດາຍທຸກຄົນເນາະ ແມ່ນຕາມລົງມາໃຫ້ສຸດກໍດີເນາະ. ເພາະວ່າຂ້ອຍດັກຕາມຊື້ມາແລ້ວເນາະ ແຕ່ວ່າມັນກໍຍັງລົງມາຕໍ່ເນາະ. ໂອ້ ຈຸດນີ້ຕາມຊື້ງາມໆເລີຍທຸກຄົນເນາະ ເຫັນບໍ່? ໂຕເສັ້ນໂຕນີ້ຕັດຂຶ້ນລະ ແທ່ງນີ້ກໍຂຶ້ນຂຽວ ແທ່ງນີ້ກໍຂຶ້ນຂຽວເນາະ. ມາທຸກຄົນເນາະ ຂໍໄປອີກຈັກອໍເດີໜຶ່ງເນາະ ຖ້າວ່າບໍ່ວິນນີ້ພັກເດີທຸກຄົນເດີເນາະ. ກະຖືວ່າບໍ່ວິນແລ້ວກະພັກເນາະ. ມາ ອໍເດີນີ້ຊິລອງຊື້ຂຶ້ນມາ ຖ້າເປັນແດງນີ້ມາ. ໂອເຄ ມາລຸ້ນມານຳກັນເນາະ. ເອີ້ນວ່າແທ່ງທຽນພັກໂຕລະ ຖ້າວ່າບໍ່ຂຶ້ນໄມ້ນີ້ກະບໍ່ຊ່າງຊິວ່າເນາະທຸກຄົນເນາະ. ຖ້າບໍ່ຂຶ້ນໄມ້ນີ້ນີ້ກໍບໍ່ຊ່າງຊິວ່າເລີຍນະ. 320 ຫຼຽນເນາະ ມາລຸ້ນມານຳກັນ. ໂອ້ ຖ້າກັບລົງມານີ້ຈຳເປັນຕ້ອງໄດ້ພັກກ່ອນເດີທຸກຄົນເດີເນາະ. ຖ້າກັບລົງມານີ້ ຈັ່ງໃດ ຂຶ້ນໄດ້ບໍ່? ຂຽວໄດ້ບໍ່? ໂອເຄ. ໂອ້ ທຸກຄົນເນາະ ສະຫຼຸບແລ້ວມື້ນີ້ມີກຳໄລບໍ່ມື້ນີ້? ກຳໄລ 62 ຫຼຽນ. ໂອ້ ເອົາໄປເອົາມາຮອບນີ້ນີ້ຂາດທຶນໄປ 20 ຫຼຽນນະທຸກຄົນເດີເນາະ. ຕ້ອງໄດ້ຄູນໄມ້ທີຫົກເນາະ. ປາໂຕ ບໍ່ຢາກເຊື່ອເລີຍ. ວ້າ ແຕ່ວ່າກໍເກືອບໄປທຸກຄົນເນາະ. ໂອ້ ໃຈຮ້ອນເຂົ້າໄປໃນຊ່ວງນີ້ເນາະ ເຫັນບໍ່? ເຮົາໄປຕາມຊື້ຊ່ວງນີ້ເນາະ ມັນກໍລົງມາແດງ ໂອ້ ຫຼາຍເລີຍເນາະ ຫຼາຍເລີຍ ເຫັນບໍ່? ແດງມາ ແດງມາ ມັນຄືແຮງຂາຍຊິເບິດເນາະ ເຮົາເບິ່ງຈາກແທ່ງທຽນລະ ຄືແຮງຂາຍຊິເບິດ ແຕ່ວ່າມັນຍັງຄ່ອຍລົງມາເທື່ອລະໜ້ອຍເນາະ ເທື່ອລະໜ້ອຍ ເທື່ອລະໜ້ອຍເນາະ. ສະແດງວ່າຍັງລົງມາຕໍ່ໄດ້ເລື້ອຍໆເນາະ ສຳລັບບິດຄອຍ. ກະນີ້ແຫຼະທຸກຄົນເນາະ ຕອນນີ້ເນາະ ບິດຄອຍກະ 68,000 ປາຍໆເນາະ ຈາກ 100,000 ເນາະ ມັນຂຶ້ນໄປຮອດ 120,000 ປາຍ ຕອນນີ້ເຫຼືອແຕ່ 60,000 ເນາະ. ສະແດງວ່າມັນຂາດທຶນ ຫຼືວ່າຕິດລົບລົງມາເຄິ່ງໜຶ່ງເນາະ ສຳລັບບິດຄອຍເນາະ ຕິດລົບມາເຄິ່ງໜຶ່ງ. ໂອເຄທຸກຄົນເນາະ ແຕ່ວ່າຄືຮອບນີ້ຂ້ອຍກໍເອົາງົບອອກມາອີກເນາະ ຖ້າວ່າບໍ່ໝັ້ນໃຈນີ້ກໍບໍ່ກ້າທີ່ຈະເອົາອອກເນາະ ແຕ່ວ່າອໍເດີນີ້ ໂອ້ ກໍຈຳເປັນເນາະ. ມາທຸກຄົນເນາະ ຈະໄປອີກ ເວລາ ໂອເຄ ຍັງຢູ່ເນາະ ໄປອີກຈັກສອງໄມ້ຊະ. ປັບເບິ່ງ ຕາມຊື້ເດີ ມາ ຕາມຊື້ເດີ ດຽວຂ້ອຍຈະໄປອີກເນາະ ເວລາ 27 ຍັງເຫຼືອອີກ 3 ນາທີ. ດຽວຂ້ອຍຊິລອງຕາມຊື້ໃນໂຊນນີ້ເດີທຸກຄົນເດີເນາະ ເຖິງວ່າມັນຊິເປັນສະຫຼັບກໍຢ່າເນາະ ດຽວລອງເບິ່ງນຳກັນ. ອໍເດີນີ້ບໍ່ໄດ້ເບິ່ງຕາມເນັດວອລຸ່ມເດີທຸກຄົນເດີເນາະ ບໍ່ໄດ້ເບິ່ງຕາມເນັດວອລຸ່ມເດີ ແຕ່ວ່າຄືກ່ອນໜ້ານີ້ເນາະ ມັນສະຫຼັບມາຈັ່ງຊີ້ ມາເບິ່ງນຳກັນເນາະ ມັນຍັງຢູ່ເທິງຕົວນີ້ເດີ. ຖ້າແທ່ງນີ້ບໍ່ຂຶ້ນ ຂ້ອຍຈະຕາມຊື້ອີກເດີເນາະ ຂ້ອຍຈະຕາມຊື້ໄປອີກເນາະ. ຂ້ອຍເຊື່ອວ່າຈັ່ງໃດມັນກໍຕ້ອງມີຂຽວເນາະ ມັນຖ້າເປັນແນວໂນ້ມຂາຂຶ້ນໃດ໋. ດຽວມາລອງເບິ່ງນຳກັນເດີທຸກຄົນເດີເນາະ. ຖ້າວ່າທຸກຄົນໝັ້ນໃຈເນາະ ໝັ້ນໃຈວ່າຊິຄູນເງິນເດີ ຂ້ອຍແນະນຳຈຸດນີ້ ຈຸດນີ້ເດີເນາະ ປຶບ ໂອເຄ ຢ່າຟ້າວຂຶ້ນລູກ ຢ່າຟ້າວຂຶ້ນ ແລະ ເປັນໄປໄດ້ເດີທຸກຄົນເດີ ແທ່ງທຽນມັນຕ້ອງບໍ່ຂຶ້ນສູງເກີນໄປເດີ. ຖ້າແທ່ງທຽນມັນຂຶ້ນສູງນີ້ ມັນອັນຕະລາຍເນາະ ມີໂອກາດສະຫຼັບໄດ້ເນາະ ຖ້າວ່າເຮົາຕາມຊື້ໄດ໋. ໂອເຄ ເອົາ ຄູນເງິນ ອໍເດີນີ້ຊື້ເດີ. ມາເບິ່ງນຳກັນເດີວ່າມັນຊິຂຶ້ນໄປຂຽວຈັກໄມ້ບໍ່ເນາະ. ໃນສະເຕັບຄູນເງິນໃນໂຊນນີ້ ເສຍດາຍແຕ່ວ່າແທ່ງຂຽວຕົວນີ້ມັນຢາກຂຶ້ນສູງໜ້ອຍໜຶ່ງເນາະ. ຖ້າມັນຢູ່ໂຊນແບບຕ່ຳໆກາງໆນີ້ ໝັ້ນໃຈວ່າແທ່ງນີ້ມັນຈະຂຶ້ນຂຽວໄດ້ເນາະ. ອີກຢ່າງມັນເປັນແທ່ງທຽນກືນກິນແດ່ເນາະ. ມາເບິ່ງນຳກັນ ມາເບິ່ງນຳກັນເນາະ. ຖ້າວ່າເຮົາຊິຕາມຂາຍຄູນເງິນເດີທຸກຄົນເດີເນາະ ຈຸດນີ້ເລີຍເນາະ ຈຸດນີ້ເລີຍ ເຫັນບໍ່? ເສັ້ນມັນຕັດປຶບນີ້ເຮົາຕາມເລີຍເນາະ ຕາມເລີຍ. ຈັ່ງໃດ? ວິນ ທຸກຄົນເນາະ ວິນ ເຫັນບໍ່? ຈັ່ງໃດມັນກໍຕ້ອງມີຂຽວເນາະ ຖ້າວ່າມັນກຳລັງກັບໂຕເນາະ ກຳລັງຕັດກັນຂຶ້ນນີ້ນະເນາະ. ແທ່ງທຽນມັນເລີ່ມນ້ອຍທຸກຄົນເນາະ ເລີ່ມວິເຄາະຍາກໜ້ອຍໜຶ່ງ. ກຳໄລ 80 ຫຼຽນນະທຸກຄົນເນາະ. ຖ້າວິນອີກໄມ້ໜຶ່ງຂ້ອຍຈະພັກເນາະ ວິນອີກໄມ້ໜຶ່ງນີ້ຂໍພັກລະເນາະ. ເຖິງວ່າໄດ້ກຳໄລໜ້ອຍກໍຢ່າມັນ ບໍ່ເປັນຫຍັງເນາະ ຢ່າງໜ້ອຍເຮົາກະພໍມີກຳໄລ. ອໍເດີນີ້ຊື້ອີກມາ ຊື້ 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 ຊື້. ໂອ້ ບໍ່ທັນທຸກຄົນເນາະ ບໍ່ທັນ ບໍ່ທັນ ບໍ່ທັນ. ມັນອິນເຕີເນັດຊ້າເດ້ນະ ເຂົ້າໄປເບິ່ງກຳໄລແລ້ວອອກມາແລ້ວບໍ່ທັນຊ້ຳເນາະ. ໂອ້ ລົງມາແດງຍາວແທ້. ໂອ້ ລືມເບິ່ງດີໆທຸກຄົນເນາະ ແທ່ງນີ້ສາມແທ່ງທຽນຂຽວນີ້ ພັກໂຕລົງມາແດງງາມໆເລີຍເນາະ. ໂອເຄ ມາ ບໍ່ເປັນຫຍັງ ອໍເດີຕໍ່ໄປ ໝັ້ນໃຈລະ. ດຽວມາເບິ່ງນຳກັນ ກຳໄລ 80 ຫຼຽນ. ໂອເຄ ມາ ດຽວມາເບິ່ງນຳກັນເດີວ່າຊິໄດ້ບໍ່. ໂອເຄທຸກຄົນເນາະ ມາ ອໍເດີນີ້ລະເນາະ. ຖືວ່າໝັ້ນໃຈສຸດ ປະສົບການ 50 ປີ. ດຽວເຮົາມາເບິ່ງນຳກັນເດີ. ທຸກຄົນເນາະ ຖ້າວ່າແທ່ງນີ້ບໍ່ມີຫຍັງປ່ຽນແປງເນາະ ດຽວມາລຸ້ນມານຳກັນ. ຖ້າວ່າບໍ່ມີຫຍັງປ່ຽນແປງ ໂອ້ ງາມໆເລີຍ ລົງມາສອງແທ່ງທຽນ. ໂອເຄ ຕາມຊື້ເດີ ອໍເດີນີ້ຊື້ເດີ. ເອົາ ຕາມຊື້ເລີຍເນາະ ຫຍັບໄປ 30 ຫຼຽນ. ມາເບິ່ງນຳກັນເນາະ ຖ້າເປັນແນວໂນ້ມຂາຂຶ້ນ ລົງມາພັກໂຕສອງແດງຈັ່ງຊີ້ນີ້ ປະສົບການ 50 ປີເນາະ ຈັ່ງໃດກໍຂຽວໄດ້. ຖ້າເປັນຂາຂຶ້ນເດີທຸກຄົນເດີເນາະ ທຸກຄົນໝັ້ນໃຈໄດ້ເນາະ ຈັ່ງໃດກໍວິນແຫຼະໄມ້ນີ້. ມາລຸ້ນມານຳກັນເນາະ ເອີ້ນໄດ້ວ່າປະສົບການລ້ວນໆເນາະ ສຳລັບອໍເດີນີ້ທຸກຄົນ ປະສົບການລ້ວນໆເລີຍ. ເຮີ້ຍ ນິ່ງໄວ້ລູກ ຢ່າ ຢ່າເດີ ອຶບ ປຶບ ປຶບ ປຶບ. ໂອ້ໂຫ ເກືອບແລ້ວ ບະ ເກືອບຊິຫັກໜ້າກັນແລ້ວເນາະ ປະສົບການ 50 ປີນີ້ເນາະ. ແຕ່ວ່າກໍວິນເດີທຸກຄົນເດີ. ໂອເຄ ກຳໄລມາ 100 ມື້ນີ້. ໂອເຄທຸກຄົນ ເວລາເບິດແລ້ວເນາະ ເທດໄປເທດມາເນາະ ຈາກພາດໄປຫ້າໄມ້ ໄມ້ທີຫົກຈັ່ງວິນເນາະ. ປາດ ຄັນວ່າບໍ່ວິນໄມ້ທີຫົກນີ້ ເຮົາຈະ ບໍ່ໄດ້ເລີຍແຫຼະ ງົບນີ້ເນາະ. ໂອເຄ ນີ້ແຫຼະທຸກຄົນເນາະ ຖ້າວ່າເຮົາໃຈຮ້ອນເນາະ ເຂົ້າຊື້ໃນຊ່ວງນີ້ກໍພາດ ເຫັນບໍ່ ຄືຂ້ອຍເຂົ້າໄປເນາະ ແຕ່ວ່າມາຕາມຊື້ຊ່ວງນີ້ລະມີໂອກາດໄດ້ເລີຍເນາະ ມັນເປັນຂາຂຶ້ນເດ້ ສາຍສວນເທຣນນີ້ ຫ້ອຍ ແຈບເລີຍເນາະ ດີແຕ່ວ່າມີກຳໄລເນາະ ເຮົາກໍເນາະ. ໂອເຄ ເປັນຈັ່ງໃດທຸກຄົນ ມີກຳໄລບໍ່? ມີໃຜກ້າເທຣດຕາມບໍ່? ຖ້າເປັນໄປໄດ້ກໍໃຫ້ທຸກຄົນເບິ່ງເອົາເນາະ ຖ້າວ່າໂຊນໃດທີ່ສວນເທຣນ ບໍ່ເຮັດ. ໂອເຄ ເກືອບອີ່ຫຼີເນາະ ເຫັນບໍ່? ມັນເປັນຂາລົງເນາະ ມັນເປັນຂາລົງ ແລ້ວຄ່ອຍໄປຕາມຊື້ນີ້ ຫ້ວຍ ອີ່ຫຼີເນາະທຸກຄົນເນາະ. ຖ້າວ່າເຮົາຕາມ ທຸກຄົນສັງເກດເບິ່ງສອງເສັ້ນໂຕນີ້ແຫຼະສຳຄັນເນາະ. ຖ້າເສັ້ນສີສົ້ມໂຕນີ້ ມັນຍັງລຸ່ມເສັ້ນສີຟ້າເນາະ ມັນຍັງຢູ່ລຸ່ມເນາະ ແລະ ມັນເປັນລັກສະນະແນວໂນ້ມຂາລົງຈັ່ງຊີ້ນີ້ ຈັ່ງໃດມັນກໍຕ້ອງມີແດງມາຫຼາຍກວ່າເນາະ. ເຫັນບໍ່? ໂຊນນີ້ມັນກໍເລີ່ມມີຂຽວແລ້ວເນາະ ແທ່ງນີ້ກໍປິດເປັນຂຽວ ແທ່ງນີ້ກໍເປັນຂຽວ ມັນອາດຈະພັກໂຕແດງແດ່ ເຫັນບໍ່? ຄືແທ່ງນີ້ເນາະ ເພາະວ່າມັນກໍ່ໂຕບໍ່ງາມເດ້ ແຕ່ວ່າແດງນີ້ມັນລົງມາກໍ່ໂຕງາມຫຼາຍ ກໍເລີຍເຮັດໃຫ້ຫຼາຍແທ່ງທຽນແດງເນາະ ອອກຕິດໆກັນເລີຍ. ໂອເຄທຸກຄົນເນາະ ສຳລັບຮອບນີ້ກໍຖືວ່າຂ້ອຍກໍກຳໄລມາໜ້ອຍດຽວເນາະ 20 ປາຍຫຼຽນນະ ເພາະວ່າກຳໄລກ່ອນໜ້າຫັ້ນນີ້ 80 ປາຍເນາະ ແຕ່ກໍລະກໍບວກມາຮອດ 108 ຫຼຽນ ສະແດງວ່າບວກມາ 20 ປາຍຫຼຽນເນາະ ໃນຮອບນີ້ ຈາກທີ່ເກືອບຂາດທຶນເນາະ ແຕ່ວ່າກໍກັບມາໄດ້. ນີ້ແຫຼະທຸກຄົນເນາະ ຄວາມສຳຄັນຂອງການບໍລິຫານຕົ້ນທຶນເນາະ. ໂອເຄ ເອົາໄວ້ເປັນມື້ອື່ນເນາະທຸກຄົນເນາະ ມື້ອື່ນໜ້າຈະແຈ້ງລົງໄປກ່ອນເນາະ ວ່າຈະເປີດມີດຕິງເທຣດໂມງໃດເນາະ. ຮອບນີ້ນີ້ກະທັນຫັນເນາະ. ໂອເຄ ເອົາ ຂອບໃຈທຸກຄົນທີ່ເຂົ້າມາຮ່ວມເດີ. ຕັ້ງໃຈສຶກສາທຸກຄົນເນາະ ທຸກໆການລົງທຶນມີຄວາມສ່ຽງ ໃຫ້ທຸກຄົນສຶກສາໃຫ້ມັນດີໆເດີ. ໂອເຄ ບາຍບາຍທຸກຄົນ ບາຍບາຍ.